ສະບາຍດີທຸກຄົນ, ມື້ນີ້ກຸກເອງກໍມາຜັດໝີ່ຫຍົກໃຫ້ທຸກຄົນໄດ້ເບິ່ງເນາະ. ຜູ້ໃດມັກກໍເອົາໄປເຮັດຕາມກິນຕາມກັນໄດ້ເດີທຸກຄົນເດີ. ອາດຈະເປັນເມນູທີ່ແປກແດ່ໜ້ອຍໜຶ່ງເນາະ. ທຳອິດຂ້ອຍຈະຕົ້ມໝີ່ຫຍົກໃຫ້ມັນສຸກເນາະ, ສຸກກໍຄືໝີ່ຫຍົກຈົນໃສຫັ້ນແຫຼະທຸກຄົນ. ຫຼັງຈາກນັ້ນຂ້ອຍກໍໄດ້ເອົາກະທຽມ, ນ້ຳມັນ ແລ້ວກະໄຂ່ລົງໄປຜັດໃສ່ກັນເນາະ, ຜັດໆໃຫ້ໄຂ່ມັນເລີ່ມສຸກຫັ້ນແຫຼະ. ແລ້ວຂ້ອຍກະຊິໄດ້ຕື່ມຜັກຫຸ່ມລົງໄປເນາະ. ເມນູນີ້ນະທຸກຄົນເຮັດງ່າຍເດີ ແລ້ວກະກິນງ່າຍອີກນະ ບອກເລີຍນະ. ແລ້ວກະງົບກະບໍ່ໄດ້ຢູ່ຫຼາຍນະ, ກະບໍ່ໄດ້ໝົດຫຼາຍຫັ້ນແຫຼະທຸກຄົນ. ໝີ່ຫຍົກຂ້ອຍກະເຄິ່ງໂລພຸ້ນໄດ໋ຫັ້ນ ບໍ່ໄດ້ໜ້ອຍນະຫັ້ນ. ຕາມດ້ວຍຜັກທີ່ຂ້ອຍມັກແຫຼະ, ຜັກຂ້ອຍມັກກະຈະເປັນຜັກຫຸ່ມເນາະ, ແຕ່ວ່າບາງຄົນບໍ່ມັກ ມັນເປັນຢາງ, ແຕ່ວ່າຂ້ອຍຫັ້ນມັກເດີ. ຫຼັງຈາກນັ້ນຂ້ອຍກະຜັດ ແລ້ວກະປຸງລົດ ກະຊິມີຂະໜໍ່, ນ້ຳຕານ, ສະອິ້ວ, ນ້ຳມັນຫອຍ ແລ້ວກະໃສ່ນ້ຳປານິດໜຶ່ງ, ຜັດເຄື່ອງປຸງອີ່ຫຍັງໃຫ້ມັນເຂົ້າກັນຫັ້ນແຫຼະ, ແລ້ວກະຕາມດ້ວຍເອົາໝີ່ຫຍົກລົງໝໍ້ໄປເນາະທຸກຄົນເນາະ. ມື້ນີ້ຄລິບເຮົາກໍບໍ່ມີຫຍັງຫຼາຍເນາະ, ກະຊິມີປະມານນີ້ແຫຼະທຸກຄົນ. ໜ້າຕາກໍເປັນຕາແຊບ ນ້ຳລາຍກະແຕກເນາະທຸກຄົນເນາະ. ຂໍໃຫ້ມື້ນີ້ເປັນມື້ດີສຳລັບທຸກຄົນເດີ. ໄປກ່ອນນະຈ້າ, ບາຍບາຍ.